ນີ້ ກໍຖືວ່າເອົາແຕ່ທາງນອກແບບຊີ້ແຫຼະ ເປັນກອກໆ ເມກາປະຕູໄຊນີ້ເອງ. ໄດ້ມ້າງອອກຮຽບຮ້ອຍໜຶ່ງຈຸດ ແມ່ນວາງເຄີບທາງອອກລະ. ໂອເຄ ນີ້ຈະເປັນໄຟແດງດົງໂດກ ລ້ຽວຂວານີ້ກໍເປັນເສັ້ນທາງ 450. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ. ມື້ນີ້ຈະນຳພາຜູ້ຊົມໄປຮັບຊົມບັນຍາກາດທ້າຍຄ່ຳຍາມແລງ. ມື້ນີ້ຈະພາຜູ້ຊົມໄປຮັບຊົມຖະໜົນກະສອນພົມວິຫານ ຈາກພີ້ແຫຼະ ຈາກອັນນ່າບ້ານໂພນສະອາດ ເລາະລົງໄປຈະຮອດແຖວອັນນ່າບ້ານພະຂາວ ຫຼືວ່າແຖວສັງຄູດົງໂດກ. ຕອນນີ້ຂ້າພະເຈົ້າຢູ່ຂອບເຂດບ້ານໜອງບອນ ບ້ານໜອງບອນທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນພຸ້ນລະ ຈະເດີນທາງໄປພຸ້ນໄປ. ໄດ້ຍິນຂ່າວໆເພິ່ນວ່າມີການມ້າງຂອບທາງ ຫຼືວ່າບ່ອນເຄີບທາງຢູ່ບ່ອນສະຖານີລົດເມ BRT ນີ້ ກໍຖືວ່າຈະໄປເບິ່ງວ່າເພິ່ນມ້າງໄດ້ຈັກຈຸດ ຫຼືວ່າຈຸດໃດ ແລ້ວເພິ່ນໄດ້ມ້າງແລ້ວ. ໄປຮັບຊົມພ້ອມກັນ. ຢູ່ເຂດນີ້ກໍເປັນບ້ານໜອງບອນທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ. ຄ່ອຍເບິ່ງຄ່ອຍຊົມ ຕອນນີ້ອອກຈາກນີ້ແຫຼະ ແຖວເຂດບ້ານໜອງບອນຄ່ອຍໄປ. ສ່ວນທາງເບື້ອງທາງໜ້ານີ້ກໍຈະເປັນອັນນ່າ ໄຟແດງບ້ານໂພນສະອາດ ທີ່ຂຶ້ນກັບ ໂອ້ ກອກໆ ເມກາກອກໆ ປະຕູໄຊ ຢູ່ທາງເບື້ອງທາງໜ້ານີ້ ເພິ່ນເປີດແລ້ວບໍ່ເນາະ? ໂອ້ ນີ້ກອກໆ ປະຕູໄຊ ກໍຖືວ່າເປັນເອົາ ສາມາດເອົາແຕ່ພາບພາຍນອກມາຮັບຊົມ ເພາະວ່າທາງເບື້ອງໃນເພິ່ນບໍ່ໃຫ້ຖ່າຍຮູບເດ້. ກໍຖືວ່າເອົາແຕ່ທາງນອກແບບຊີ້ແຫຼະ ເປັນກອກໆ ເມກາປະຕູໄຊນີ້ເອງ ຢູ່ສີ່ແຍກໄຟແດງບ້ານໂພນສະອາດ ທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ. ໄປ ເດີນທາງລົງໄປ. ຕອນນີ້ກໍເຂົ້າມາຮອດຖະໜົນໄກສອນພົມວິຫານ ຢູ່ຂອບເຂດບ້ານໂພນສະອາດ ທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ. ຈະເດີນທາງລົງໄປລຸ່ມພຸ້ນ ໄປເບິ່ງວ່າພາຍຫຼັງເລີກວຽກເລີກງານ ມື້ນີ້ກໍເປັນວັນທີ 27 ເດືອນ 7 ປີ 2026. ຕອນນີ້ກໍເວລາ 17 ໂມງ 36 ນາທີ. ຖືວ່ານານຄ່ຳໃນຍາມນີ້ ກໍຖືວ່າໃນຍາມນີ້ນານຄ່ຳ ກໍເລີຍວ່າໄດ້ມີໂອກາດໄດ້ພາຜູ້ຊົມໄປເລາະເບິ່ງໃຈກາງ ຫຼືວ່າໃນຖະໜົນນະຄອນຫຼວງວຽງຈັນ. ຍາມນີ້ກໍເປັນຍາມລະດູຝົນ ລະດູຝົນ ແຕ່ວ່າມື້ໃດຝົນບໍ່ຕົກກໍໄດ້ມາເລາະແບບຊີ້ແຫຼະ. ນີ້ ກໍຖືວ່າໃນຖະໜົນລົດເມ BRT ທີ່ຢູ່ໃນເລນກາງ ເຫັນວ່າຕິດກັບຂອບທີ່ທາສີຂາວສີແດງ ແລະ ຕາມດ້ວຍໂຕຫຼັກມ້າລາຍຫັ້ນ ກໍຈະເປັນຖະໜົນລົດເມ BRT ນັ້ນເອງ. ແຕ່ຕອນນີ້ກໍຖືວ່າຂ້າພະເຈົ້າກໍໄດ້ມາຮອດຂອບເຂດບ້ານໂພນສະອາດ ທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ. ເດີນທາງຊົມພ້ອມກັນວ່າຈະເປັນແບບໃດໃນຍາມທ້າຍຄ່ຳລົງແລງຢູ່ໃນເມືອງ. ກໍຖືວ່າລົດນີ້ກໍບໍ່ໄດ້ຫຼາຍປານໃດ ເພາະວ່າໃນຊ່ວງນີ້ກໍຖືຊ່ວງທີ່ວ່າເປັນມື້ພັກໂຮງຮຽນຂອງ ເລີ່ມຕັ້ງແຕ່ປະຖົມ ມັດທະຍົມຕອນຕົ້ນ ຕອນປາຍ. ນອກຈາກນັ້ນແລ້ວກໍມີບາງໂຮງຮຽນວິຊາຊີບທີ່ໄດ້ມີຮຽນເພີ່ມຫຼັກສູດປະມານນີ້. ນີ້ມາຮອດຈຸດນີ້ກໍເປັນສະຖານີລົດເມ BRT ບ້ານ ເປັນສະຖານີຫຍັງ ເປັນສະຖານີຫໍພິພິທະພັນປ້ອງກັນຄວາມສະຫງົບນີ້. ນະ ຂໍໂທດເດີຊິ ບາງເທື່ອກໍຍັງບໍ່ທັນລຶ້ງກ້ອງປານໃດເດ້ ເພາະວ່າເງີກງາກເງີກງາກຢູ່ ເຈີດຂຶ້ນເທິງເຈີດລົງໃຕ້ຢູ່. ຄ່ອຍເດີນຄ່ອຍຊົມໃນຍາມຄ່ຳໆລົງແລງ ໄປເບິ່ງວ່າຈຸດໃດທີ່ເພິ່ນມ້າງເຄີບ ຫຼືວ່າຂອບບ່ອນສະຖານີລົດເມ BRT ນັ້ນອອກຢູ່ຈຸດໃດ. ໄປຊົມພ້ອມກັນ. ຄືທາງເບື້ອງໜ້ານີ້ກໍຈະເປັນວົງວຽນ 450 ປີ ນີ້ວ່າຫຼາຍຄົນມາເອີ້ນວົງວຽນໂພນສະອາດ ທີ່ຈິງຊື່ຂອງອັນນ່າວົງວຽນນີ້ຈະເປັນວົງວຽນ 450 ປີນັ້ນເອງ. ຄ່ອຍໄປຄ່ອຍມາ. ໃນສ່ວນໄປທາງເບື້ອງນີ້ກໍແມ່ນຈະອອກໄປຊອດບ້ານໜອງບອນ. ວັນນີ້ຂ້າພະເຈົ້າຈະໄປຊື້ ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສາທຸ FC ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ຕອນນີ້ກໍຂຶ້ນຄ້ອຍໂພນສະອາດ ທີ່ຫ່າງອອກຈາກວົງວຽນ 450 ປີ ກໍຂຶ້ນມາເປັນຄ້ອຍບ້ານໂພນສະອາດ. ເບື້ອງນີ້ເປັນຄ້ອຍໂພນສະອາດ ຖ້າວ່າວິດ ຈາກນີ້ໄປແລ້ວເປັນຄ້ອຍໂພນເຄັງລົງໄປທາງເບື້ອງນັ້ນນະ ລົງໄປລຸກໄປເດຈະເປັນບ້ານໂພນພະເນົາ. ກໍຖືວ່າໄດ້ຈື່ເດ້ ຊິຈື່ຕາມປ້າຍ ຖ້າບໍ່ຈື່ນີ້ມາວຽງນີ້ຢູ່ຈັກປີກໍບໍ່ຈື່ ຖ້າວ່າບໍ່ເລາະເບິ່ງບ້ານໃດເປັນບ້ານໃດ. ທາງເບື້ອງຂວານີ້ຈະເປັນບ້ານທ່າຫຼວງ ອອກຈາກນີ້ ວິດຈາກທ່າຫຼວງເໜືອລົງມາທາງນີ້ຈະເປັນບ້ານໂພນເຄັງ. ຕອນນີ້ກໍໄດ້ລົງມາຄ້ອຍບ້ານໂພນເຄັງ ທີ່ຍັງຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ ໄປເບິ່ງຈຸດວ່າເພິ່ນໄດ້ມີການເຄີບຂອບ ຫຼືວ່າເຄີບເປັນພາສາອັງກິດ ພາສາລາວກໍຄືຂອບທາງນັ້ນແຫຼະ ວ່າ ຄ່ອຍໄປ ຄ່ອຍໄປ. ປົກກະຕິແລ້ວລົດນີ້ກໍເປັນບາງມື້ເດ້ ບາງມື້ຈະຫຼາຍຫຼາຍ ຕິດຍາວເລີຍເດ້ ຍາວຈົນຮອດພຸ້ນໄຟແດງ. ນີ້ລົດວ່າຈະເປັນສາມເລນ ເພາະວ່າເລນຢູ່ທີ່ກາງກໍເປັນເລນຂອງລົດເມ BRT ນະ. ຖ້າວ່າເຮົາມາແລ່ນແຕ່ສອງເລນນີ້ແຮ່ງຕິດຍາວນີ້ ເພາະວ່າມີລົດທົ່ວໄປກໍໄດ້ນຳໃຊ້ລົດສາຍທາງຂອງ BRT ນັ້ນເອງ ເພື່ອຫຼີກລ່ຽງລົດຕິດຍາວ. ນັ້ນກໍຄືວ່າລົດລົ້ນທາງນະ ປົກກະຕິແຕ່ວັນຈັນຫາວັນສຸກ ອັນນີ້ຈະເປັນມື້ທີ່ພັກຂອງອັນນ່າໂຮງຮຽນເດ້ນີ້. ຖ້າວ່າເປັນມື້ເຂົ້າໂຮງຮຽນແຮ່ງຫຼາຍ ໃຜທີ່ວ່າຢາກມາສຳຜັດໃນເມືອງກໍມາ. ຕອນນີ້ກໍມາຮອດຄ້ອຍໂພນເຄັງແລ້ວ ໃກ້ຈະຮອດໄຟແດງ. ວິດຈາກຄ້ອຍໂພນເຄັງໄປກໍເປັນໄຟແດງບ້ານໂພນພະເນົາ ທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ. ນີ້ຄືຈຸດອັນນ່າ ນີ້ຍັງຖືວ່າຍັງບໍ່ທັນໄດ້ມ້າງ FC ກໍຖືວ່າໃນຈຸດອັນນ່າບ້ານໂພນເຄັງ ສະຖານີໂພນເຄັງ ສະຖານີໂພນເຄັງ. ບາດນີ້ກໍຈະເດີນທາງຕໍ່ ຈະເປັນໄຟແດງໂພນພະເນົາ ນີ້ໄຟແດງໂພນພະເນົາ. ເລາະຖ່າຍທຳຍາມແລງ ຝົນບໍ່ຕົກ ກໍຖືວ່າ ໂອ້ ເປັນອີກໜຶ່ງບັນຍາກາດນັ້ນແຫຼະ ທີ່ວ່າໄປມາໄດ້ສະດວກ ຖ້າຝົນຕົກກໍໄປຍາກມາຍາກນະ. ນີ້ກໍຈະເປັນສາມແຍກ ຖ້າລ້ຽວໄປເບື້ອງຊ້າຍກໍຈະໄປທາງໂພນພະເນົາ ໄປສອດໂພນຕ້ອງ ຈອມມະນີນີ້ ທາງນີ້ກໍຈະເປັນໂພນຕ້ອງ. ອ້າວ ໃຜຟ້າວກໍໄປກ່ອນເທົ່ານັ້ນ ໃຜບໍ່ຟ້າວກໍຄ່ອຍໄປ. ກໍຖືວ່າຂ້າພະເຈົ້າຄ່ອຍໄປ ບໍ່ໄດ້ຟ້າວ ລຽບຕາມແຄມທາງນີ້ ກໍຖືວ່າຍັງເຫັນຈຸດທີ່ວ່າໃຜຟ້າວກໍໄປແລ່ນສອງເລນ ເບິ່ງເບື້ອງໃນ ແລ້ວກໍເບື້ອງແຄມໃນພຸ້ນ. ມາຮອດນີ້ກໍຈະເປັນຂອບເຂດບ້ານໂພນພະເນົາ ກໍຖືວ່າອີກໜຶ່ງບັນຍາກາດ ກໍຈະສັງເກດລົດຂາອອກຂາເຂົ້ານີ້ສູສີກັນ ແຕ່ວ່າມາສັງເກດວ່າຂາອອກນັ້ນຈະຫຼາຍກວ່າຂາເຂົ້າ ເພາະວ່າຖືໃນຊ່ວງເວລາຄົນເດີນທາງກັບບ້ານ ກັບຈາກວຽກຈາກງານນັ້ນເອງ. ຖ້າເປັນຍາມມື້ບຸນ ໂດຍສະເພາະເປັນຍາມບຸນທາດຫຼວງ ຫຼືບຸນອື່ນໆທີ່ຈັດຂຶ້ນຢູ່ໃນຂອບເຂດເດີ່ນທາດຫຼວງ ຫຼືວ່າໃຈກາງເມືອງນີ້ ໂອ້ ລົດນີ້ຖືວ່າຕິດພໍສົມຄວນ. ນີ້ກໍເປັນສະຖານີໂພນພະເນົາ ຫຼືວ່າສະຖານີວັດໂພນພະເນົານັ້ນເອງ. ເປັນຫຍັງເພິ່ນຈະວ່າໃສ່ຊື່ແບບຂຶ້ນກັບບ່ອນໃດໃສ່ຈຸດນັ້ນ ເພາະວ່າຜ່ານມາກໍຄຸ້ນໆຫູ ກໍຄືໂພນພະເນົາ ໂຮງຮຽນ SOS ຫຼືວ່າສູນ ICT ເພິ່ນກໍຈະໃສ່ຊື່ສະຖານີລົດເມໄປຕາມຊື່ນັ້ນ. ຖ້າວ່າໄປໃສ່ຊື່ອື່ນກໍຈະເປັນແບບຊື່ໃໝ່ຫັ້ນນະ. ຫຼາຍຄົນກໍອາດຈະຍັງງົງ ຫຼືວ່າສັບສົນ ກໍເລີຍວ່າໃສ່ຊື່ທີ່ວ່າຄຸ້ນໆຫູນະ ການໃສ່ຊື່ສະຖານທີ່ຕ່າງໆທີ່ເກີດຂຶ້ນໃໝ່ນະ. ຖືວ່າອາກາດກໍບໍ່ໄດ້ຮ້ອນ ເພາະວ່າພໍເຢັນ ພໍດີເຢັນ ພໍໄປພໍມາ. ພຸ້ນກໍຖືວ່າເບື້ອງໜ້າກໍຈະເປັນໂຮງແຮມລາຊະວົງ ແວນດາວິສຕາ ໂອ້ ວິສຕາແວນດາ ເວົ້າປິ່ນ ເວົ້າຜິດເຂົ້າໄປ ເວົ້າຕະຫຼອດບໍ່ຈື່. ກໍຖືວ່າຖ້າວ່າມາຍາມກາງຄືນນີ້ກໍຈະເຫັນເປັນແບບແສງໄຟ ຮຸ່ງສະເທືອນເລີຍຢູ່ໃນໃຈກາງເມືອງນີ້ ເປັນແສງໄຟ ໄປສະດວກ ແລ່ນໄປ ແລ່ນໄວ ແລ່ນຊ້າ ແລ່ນຊ້າຕ້ອງມາແຄມ ແລ່ນໄວຕ້ອງໄປແຖວພຸ້ນ ເລນຂອງລົດທົ່ວໄປຕິດກັບຂອງ BRT. ຈຸດນີ້ກໍຈະເປັນຈຸດຂ້າມທາງຂອງໂຮງຮຽນຢູ່ຫຼັກ 5. ກ່ອນອື່ນຕ້ອງຂໍສະແດງຄວາມຂອບໃຈມາຍັງທາງ FC ທັງພາຍໃນ ແລະ ຕ່າງປະເທດ ທີ່ບໍ່ປະບໍ່ວາງຊ່ວຍເຊຍຕິດຕາມຊ່ອງສະຫວັນບ້ານນາດ້ວຍດີສະເໝີມາ ເພື່ອຈະໄດ້ຮັບຂໍ້ມູນຂ່າວສານທີ່ຈະໄດ້ມີການອັບເດດລົງແຕ່ລະໄລຍະນັ້ນເອງ. ໃນຈຸດດັ່ງກ່າວນີ້ ຖ້າວ່າເປັນມື້ເຂົ້າໂຮງຮຽນນີ້ ໂອ້ ລົດເຕັມ ຈະເປັນໂຮງຮຽນ ໂຮງຮຽນມັດທະຍົມສົມບູນມິດຕະພາບລາວຫວຽດ ແບບນີ້ ຖ້າວ່າມື້ເຂົ້າໂຮງຮຽນລົດເຕັມລະ. ກໍມາຮອດຈຸດນີ້ ນີ້ເບື້ອງຊ້າຍນີ້ກໍຈະເປັນ ເຫັນນີ້ກໍເປັນໂຮງແຮມອ່າງຄຳ ເປັນໂຮງແຮມອ່າງຄຳ. ເດີນທາງໄປເລື້ອຍໆ ແຕ່ວ່າລົດບໍ່ຫຼາຍ ຄືວ່າພໍໄປພໍມາ ບໍ່ໄດ້ທີ່ວ່າເກະກະນະ. ມື້ເຂົ້າໂຮງຮຽນບໍ່ວ່າດອກເຂດນີ້ ແຕ່ວ່າລົດນີ້ລົ້ນທາງ ຈະໄດ້ແລ່ນຂຶ້ນທາງຍ່າງ ລົດຈັກ. ມາເຫັນແລ້ວ ບາດນີ້ຈຸດທີ່ເພິ່ນມ້າງແລກແຫກໝານກໍເປັນສະຖານີ ICT ນີ້ ສະຖານີທີ່ໃກ້ໂຮງແຮມລາຊະວົງນີ້ ໄດ້ມ້າງອອກຮຽບຮ້ອຍໜຶ່ງຈຸດ ແມ່ນ ມ້າງເຄີບທາງອອກລະ ເປັນສະຖານີສະຖາບັນຝຶກອົບຮົມການເມືອງ Political Training Institute ນີ້ ມ້າງອອກລະ FC ນີ້ກໍຖືວ່າເພິ່ນມ້າງອອກໜຶ່ງຈຸດທີ່ເພິ່ນມ້າງອອກ. ເພິ່ນໄດ້ຍິນຂ່າວມາວ່າເພິ່ນກໍຈະມ້າງພຸ້ນແຫຼະ ມ້າງໄປທາງປະຕູໄຊພຸ້ນແຫຼະ ຫຼືວ່າມ້າງລົງໄປທາງດົງໂດກ ບອກເບິ່ງກ່ອນ ຕິດຕາມຮັບຊົມພ້ອມກັນ ກໍຖືວ່າເບິ່ງກັນ. ນີ້ກໍຈະເປັນໂຮງແຮມລາຊະວົງ. ນີ້ເປັນໂຮງແຮມລາຊະວົງ ຕຶກສູງໆ ຢູ່ນີ້. ໄປ ໄປ ໄປ. ຂໍໂທດຂໍອະໄພ ແຕ່ວ່າຍັງເປັນມືໃໝ່ ມືໃໝ່ກ້ອງໃໝ່. ກະທາງເບື້ອງໜ້າກໍຈະເປັນໄຟແດງຫຼັກ 6 ທີ່ເອີ້ນວ່າໄຟແດງໜອງໜ້ຽງ ທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ. ໄປເລື້ອຍໆ ໄປເລື້ອຍໆ. ນີ້ລົດເລີ່ມຕິດ ເຫັນບໍ່? ໃກ້ຈະຮອດໄຟແດງເດ້ ເປັນເລື່ອງປົກກະຕິໃນເມືອງນີ້ ປົກກະຕິ. ຂ້າພະເຈົ້າຈະເລາະໄປເລື້ອຍໆ ທີ່ຕິດຕາມໄປນຳກັນພຸ້ນແຫຼະ ຈົນຮອດວ່າ ຄິດວ່າຈະຮອດໄຟແດງດົງໂດກ ຈະໄດ້ໂຄ້ງກັບ. ຖືວ່າມາຮອດຈຸດໃກ້ໄຟແດງ ມັນຈະປະກອບມີສີ່ເລນ ລົດເຕັມສີ່ເລນ. ຖືວ່າ ວ່າຄ່ອຍໄປຄ່ອຍມາ. ການໃຊ້ລົດລາງພາຫະນະ ຖ້າວ່າປະຕິບັດກົດລະບຽບແທ້ຈິງແລ້ວ ລົດກໍບໍ່ໄດ້ຕິດປານໃດດອກ. ນີ້ຈະເປັນໄຟແດງໜອງໜ້ຽງ ທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ. ກໍຖືວ່າມາຮອດຈຸດນີ້ກໍຈະເປັນກິໂລແມັດທີ 6 ທີ່ເລີ່ມມາຈາກພຸ້ນແຫຼະ ໄລ່ມາຈາກຕະຫຼາດເຊົ້າ ກິໂລແມັດ 00 ມາຮອດນີ້ຈະເປັນກິໂລແມັດທີ 6 ຫຼັກ 6 ຫຼັກ 6 ນີ້ແຫຼະ ຫຼັກ 6 ເມືອງໄຊເສດຖາ ນະຄອນຫຼວງວຽງຈັນ ຖະໜົນໄກສອນ ພົມວິຫານພຸ້ນ ຈົນໄປສຸດໄຟແດງດົງໂດກ ຕໍ່ໄປກໍຈະເປັນຖະໜົນ 13 ໃຕ້. ກໍຖືວ່າມາຮອດໃນຈຸດບໍລິເວນເຂດນີ້ ກໍຖືວ່າກວ້າງຂຶ້ນຕື່ມ ເສັ້ນທາງເພິ່ນກໍໄດ້ຂະຫຍາຍອອກຕື່ມ ໃນເຂດນີ້ຍັງບໍ່ໄດ້ມີຂອບເຂດເຮືອນພໍ່ແມ່ປະຊາຊົນທີ່ຕັ້ງຢູ່ໃນແຄມນີ້ ສ່ວນຫຼາຍກໍຈະເປັນໂຮງຮຽນ ກໍເລີຍວ່າເພິ່ນໄດ້ຂະຫຍາຍອອກຕື່ມເປັນສີ່ເລນ. ກໍວ່າກົງກັນຂ້າມນີ້ເປັນບ້ານສີວິໄລເດ້ ຊິກົງກັນຂ້າມໄປເບື້ອງນັ້ນ ເບື້ອງນີ້ ບ້ານສີວິໄລ ເມືອງໄຊເສດຖາ. ນີ້ສະຖານີໂຮງຮຽນເດັກກຳພ້າ ກໍຖືວ່າຍັງອີກຊິ ຍັງບໍ່ທັນໄດ້ມີການປັບປຸງຮື້ຖອນອອກ ກໍຖືວ່າເພິ່ນກໍທະຍອຍຫັ້ນແຫຼະ. ເປັນຈຸດແລກແຫກໝານ ກໍຄືວ່າສະຖານີຝຶກອົບຮົມການເມືອງ ການເມືອງການປົກຄອງຢູ່ຫັ້ນ ຢູ່ທີ່ຫຼັກ 5 ຢູ່ທີ່ໃກ້ກັບໂຮງແຮມລາຊະວົງນັ້ນເອງ. ໂອ້ ທາງໜ້ານີ້ຈະເປັນອີ່ຫຍັງ ກໍ່ສ້າງໂຮງໝໍພົງສະຫວັນອິນເຕີເນຊັນແນລ ເປັນໂຮງໝໍ ໂຮງໝໍພົງສະຫວັນ ຊຶ່ງເປັນເຈົ້າຂອງດຽວກັບທະນາຄານພົງສະຫວັນ ເພິ່ນກຳລັງເຮັດໂຮງໝໍຂຶ້ນລະ. ກໍຖືວ່າເດີນທາງໄປເລື້ອຍໆ. ນີ້ທາງເບື້ອງນີ້ນີ້ ຈຸດນີ້ກໍຈະເປັນບ້ານສີວິໄລ ເປັນບ້ານສີວິໄລ ຮ່ອມ 1 ສີວິໄລ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ລົດກໍບໍ່ຫຼາຍ ຄ່ອຍໄປ. ໄປປຽບທຽບເບິ່ງແລ້ວ ແນວພົນລະເມືອງບໍ່ຫຼາຍເດ້ ວ່າກໍຄືເຫັນນຳກັນນີ້ແຫຼະ ກໍປະມານນີ້ 7 ລ້ານປາຍພົນລະເມືອງລາວທົ່ວປະເທດ ແຕ່ວ່າຢູ່ໃນນະຄອນຫຼວງວຽງຈັນນັ້ນແຫຼະ 7 ແສນ 8 ແສນກວ່າຄົນ. ຈຸດນີ້ກໍຍັງບໍ່ທັນໄດ້ມາທີ່ຈຸດສະຖານີການຄ້າວິວມໍ. ໂອ້ ນີ້ເປັນໂກກລົດແຕກສະ ໂກກລົດແຕກສະ ເປັນຈຸດເປັນໝ່ອງ ຄ່ອຍໄປຄ່ອຍມາ ການຂັບຂີ່ ສຳຄັນແມ່ນເລື່ອງກົດຈະລາຈອນນັ້ນແຫຼະ ຄ່ອຍໄປຄ່ອຍມາ ນັບຖືກົດຈະລາຈອນເຊິ່ງກັນແລະກັນນີ້ ກໍຖືວ່າກໍເປັນສິ່ງສຳຄັນສຸດ. ເດີນທາງໄປເລື້ອຍໆ. ໂອ້ ຖືວ່ານີ້ກໍຖືອີກໜຶ່ງບັນຍາກາດທີ່ເປັນຖະໜົນໂລ່ງໆ ນີ້ ທາງເບື້ອງຊ້າຍມື FC ເອີຍ ກໍຖືວ່າເປັນວິວມໍນີ້ ຟາກກົງກັນຂ້າມເປັນວິວມໍ ກໍຖືວ່ານອກຈາກນີ້ກໍເປັນສູນການຄ້າ ບໍ່ເປັນອາຫານອື່ນໆ ນີ້ ວິວມໍ. ວິວມໍນີ້ຂຶ້ນກັບບ້ານຜາຂາວ ທີ່ຂຶ້ນກັບເມືອງໄຊທານີ ນະຄອນຫຼວງວຽງຈັນ. ຈະເດີນທາງໄປເລື້ອຍໆ ຂ້າພະເຈົ້າຈະໄປຮອດໄຟແດງດົງໂດກພຸ້ນແຫຼະ. ນີ້ກໍຖືວ່າສະຖານີ ຜາຂາວ ນີ້ເປັນສະຖານີຜາຂາວ. ເດີນທາງໄປເລື້ອຍໆ. ມາຮອດຈຸດນີ້ກໍວ່າຂາອອກນີ້ລົດເກືອບບໍ່ມີເລີຍ ພຸ້ນແຫຼະ ຄ່ອຍມາເປັນຊ່ວງ ໄຟແດງ ໄຟຂຽວກໍຈະມີລົດມາຫຼາຍ. ກໍຈະເດີນທາງໄປເລື້ອຍໆ ພຸ້ນແຫຼະ ຈົນຮອດໄຟແດງດົງໂດກ FC ເອີຍ ກໍຖືວ່າໄປຊົມນຳກັນ ຖືວ່າຊ່ອງສະຫວັນບ້ານນາກໍບໍ່ໄດ້ມາທາງນີ້ດົນແລ້ວແຫຼະ ເກືອບຈະເຂົ້າເດືອນປາຍ 2 ເດືອນລະທາງນີ້ ກໍວ່າມາເບິ່ງວ່າບັນຍາກາດຍັງຈະເປັນແບບໃດ. ນີ້ກໍຈະເປັນສະຖານີພົງສະຫວັນ ສະຖານີພົງສະຫວັນ ສະຖານີທະນາຄານພົງສະຫວັນນັ້ນນະ ເບິ່ງເພິ່ນ ກ່ອນອື່ນຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊີຍສະໜັບສະໜູນຊ່ອງຢູທູບສະຫວັນບ້ານນາດ້ວຍດີສະເໝີມາ. ມາຮອດຈຸດນີ້ກໍຍັງຢູ່ໃນຂອບເຂດ ອັນນ່າ ບ້ານຜາຂາວ ບ້ານຜາຂາວ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ກໍຖືວ່າອີກໜຶ່ງບັນຍາກາດທີ່ໄດ້ນຳສິ່ງດີໆ ບັນຍາກາດໃນຍາມແລງມາອັບເດດໃຫ້ໄດ້ຊົມນັ້ນເອງ. ກໍອີກໜຶ່ງບັນຍາກາດ ແຕ່ວ່າລົດກໍບໍ່ຫຼາຍ ຄ່ອຍໄປຄ່ອຍມາ. ຖ້າລົດຫຼາຍກໍຖືວ່າໄປຍາກມາຍາກຫັ້ນແຫຼະ ລົດນີ້ກໍຕ້ອງໄດ້ເຂົ້າແຄມເລາະໄປທາງຍາກ. ນີ້ກໍຈະເປັນສະຖານີສົ່ງເສີມກະສິກຳ ເພາະວ່າເປັນສະຖານີສົ່ງເສີມກະສິກຳ ເພາະວ່າໃກ້ກັບທະນາຄານສົ່ງເສີມກະສິກຳ ນີ້ ທະນາຄານສົ່ງເສີມກະສິກຳ ໄປດູນີ້ ສີເຫຼືອງໆຂຽວຢູ່ນີ້. ທະນາຄານສົ່ງເສີມ ເພິ່ນກໍເລີຍໃສ່ວ່າສະຖານີສົ່ງເສີມກະສິກຳ ສະຖານີກໍສະຖານີລົດເມ BRT ຫັ້ນແຫຼະ FC ແຕ່ວ່າເຮົາເວົ້າຕັດໄປຄືສະຖານີສົ່ງເສີມກະສິກຳນັ້ນເອງ ເພາະວ່າເຮົາສະເໜີແລ້ວວ່າສະຖານີລົດເມ BRT. ຕອນນີ້ກໍຈະຮອດຂອບເຂດໄຟແດງດົງໂດກແລ້ວບໍ່ນີ້ ເພາະວ່າລົດຕິດຍາວເກືອບກິໂລແມັດນະ ສັງເກດອອກນີ້ໄປຮອດໄຟແດງ. ອັນນີ້ຍັງແມ່ນທຳມະດາສ່ຳນີ້ ປົກກະຕິຕິດສ່ຳນີ້ ຖ້າແບບເປັນມື້ເຂົ້າໂຮງຮຽນນີ້ ໂອ້ ແຮງຫຼາຍ ລົດລົ້ນທາງ ລົດລົ້ນທາງ ລົດຈັກຂຶ້ນທາງພີ້ແຫຼະ ໄປງ່າຍມາງ່າຍ. ວ່າສັງເກດລົດຫັ້ນແລ່ນຢູ່ໃນສາມເລນເລີຍເດ້ນະ ເລນທີໜຶ່ງ BRT ເລນທີສອງ ທີສາມ ເປັນລົດທົ່ວໄປ ຕິດຍາວ ຍາວຢຽດ. ຄ່ອຍໄປ. ເດີນທາງໄປເລື້ອຍໆ ເດີນທາງໄປເລື້ອຍໆ. ຕອນນີ້ມາຮອດແຖວຜາຂາວແລ້ວ ເດີນທາງຕໍ່. ກໍຖືວ່າມາຮອດຈຸດທາງເບື້ອງໜ້ານີ້ກໍເປັນສະຖານີ ເບິ່ງ ຈະເປັນສົ່ງເສີມກະສິກຳຄືເກົ່າ. ຈະມີສອງສະຖານີ ໃສ່ຊື່ສະຖານີສົ່ງເສີມກະສິກຳ ຢູ່ຂອບເຂດບ້ານຜາຂາວນະ ເພາະວ່າໃກ້ໆເດ້ ໃກ້ໆເດ້ ໃກ້ກັນເລີຍວ່າເປັນສະຖານີສົ່ງເສີມກະສິກຳ. ລົດຕິດຍາວສາມເລນ ຄ່ອຍໄປຄ່ອຍມາ ຕ່າງຝ່າຍຕ່າງໄປ ຕ່າງຝ່າຍຕ່າງມີອາຊີບໃຜມັນ. ບາງຄົນກໍໄປຄ້າໄປຂາຍ ເລີກວຽກເລີກງານ ບາງຄົນກໍໄດ້ ຊີວິດໃນເມືອງຄືແບບຊີ້ແຫຼະ ຄືເຫັນນີ້ແຫຼະ. ຕິດຍາວ ຕິດຍາວ ຄ່ອຍໄປ. ຖ້າວ່າເປັນລົດໃຫຍ່ແລ້ວກໍຂະຫຍັບໄປເທື່ອນ້ອຍ, ຖ້າເປັນລົດຈັກນີ້ກໍຖືວ່າອ້າວແຂນໄດ໋ ຊິກແຊັກ ຊິກແຊັກໄປຈົນໃກ້ໆໄຟແດງພຸ້ນແຫຼະ ເພື່ອຈະໄດ້ຂ້າມໄປໄວ. ທາງເບື້ອງໜ້ານີ້ອີກ 70 ແມັດກໍຈະເປັນໄຟແດງດົງໂດກ. ຂ້າພະເຈົ້າຈະລ້ຽວໄປທາງດົງໂດກແລ້ວບາດ. ໂອເຄ ນີ້ຈະເປັນໄຟແດງດົງໂດກ. ລ້ຽວຂວານີ້ກໍເປັນເສັ້ນທາງ 450 ປີ ໄປຊື່ກັນຮອດດອນໜູນ. ຂ້າພະເຈົ້າຈະລ້ຽວຊ້າຍນີ້ໄປທາງດົງໂດກແນ່ ໄປຊື່ກັນຮອດດອນໜູນ. ອອກຈາກນີ້ໄປກໍຈະໄປທາງດົງໂດກ ຈະເປັນຖະໜົນ 450 ປີ ອອກຈາກໄປດົງໂດກໄປຮອດ ສ້າງເສັ້ນນີ້ກໍເປັນທາງຄອນກຣີດ ອອກຈາກນີ້ຈົນຮອດສີ່ແຍກສີເກີດ ທີ່ເຊື່ອມຕໍ່ໃສ່ເສັ້ນທາງດ່ວນ. ໃນສະເພາະສະຖານີສະພັງເມິກນີ້ ຖືວ່າເພິ່ນກໍບໍ່ໄດ້ໃສ່ເຄີບເດີ ຈຸດນີ້ບໍ່ໄດ້ໃສ່ມາແຕ່ໃດ. ຈະເປັນສະຖານີສະພັງເມິກນີ້ ກໍເຫັນລົດເມ BRT ກໍກຳລັງເດີນມາຮອດ ແລ້ວກໍໄດ້ຈອດເອົາຜູ້ໂດຍສານລົງຢູ່ໃນຈຸດນີ້. ເດີນທາງໄປເລື້ອຍໆ. ຈະຕ້ອງຂໍຂອບໃຈ FC ທີ່ຊ່ວຍເຊຍສະໜັບສະໜູນ ບໍ່ວ່າຈະເປັນຄົນລາວທີ່ຢູ່ຕ່າງປະເທດ ຢູ່ໃນນີ້ ກໍຖືວ່າເຂົ້າມາສະແດງຄວາມຄິດເຫັນ ເບິ່ງເຫັນການພັດທະນາລາວ ໂດຍໃນຍຸກປັດຈຸບັນ. ໂອ້ໂຫ ເປັນແລ່ນຢູ່ທາງ BRT. ໂອ້ໂຫ ຂີ່ແນວໃດມາເປັນແລ່ນຢູ່ເສັ້ນທາງ BRT. ເສັ້ນທາງແລ່ນອື່ນກໍມີຢູ່ນະ. ຄ່ອຍໄປຄ່ອຍມາ. ຕອນນີ້ກໍເດີນທາງກໍໃກ້ຈະຮອດມະຫາວິທະຍາໄລແຫ່ງຊາດດົງໂດກແລ້ວ. ນີ້ກໍຈະເປັນຂອບເຂດບ້ານສະພັງເມິກຢູ່ເດ້ ບ້ານສະພັງເມິກ. ສວຍງາມຍາມແລງໃນເມືອງນະຄອນຫຼວງວຽງຈັນ. ອໍ ເດີນທາງໄປເລື້ອຍໆ ນີ້ກໍຖືວ່າແຕ່ລະສະຖານີກໍມີຜູ້ຄົນລົງຫຼາຍຄົນຢູ່ ແຕ່ລະຈຸດ ແຕ່ລະສະຖານີກໍມີຜູ້ໃຊ້ບໍລິການ. ກໍຖືວ່າພຸ້ນແຫຼະ ຮອດຍາມເຂົ້າໂຮງຮຽນນີ້ຄົນຫຼາຍນະ ຈະມີນ້ອງໆນັກຮຽນນີ້ ໂດຍສະເພາະເຮືອນຢູ່ແຄມທາງນີ້ ໂອ້ ຖືວ່າດີ ໃຊ້ບໍລິການລົດເມ BRT ນີ້. ແຕ່ນີ້ກໍຈະເປັນສະຖານີຊ້າງຄູ ສະຖານີຊ້າງຄູນັ້ນເອງ. ກໍຖືວ່າເສັ້ນຖະໜົນ 450 ປີພຸ້ນແຫຼະ ໂດຍສະເພາະແມ່ນອອກຈາກສາງທ່ານາແລ້ງມາຕາມຖະໜົນເສັ້ນນີ້ຈົນຮອດສີເກີດນີ້ ກໍຖືວ່າ ໂອ້ ຄ່ອນຂ້າງມີລົດບັນທຸກນັກທ່ຽວຫຼາຍພໍສົມຄວນ ເຊິ່ງເປັນເສັ້ນທາງຍຸດທະສາດໃນການຂົນສົ່ງສິນຄ້າມາຈາກປະເທດເພື່ອນບ້ານ ກໍມາຜ່ານນະຄອນຫຼວງວຽງຈັນ ແລ້ວກໍໄປທາງພາກເໜືອ ແລ້ວກໍທາງພາກເໜືອ ພາກກາງ ພາກໃຕ້ ນີ້ກໍເປັນຈຸດສູນລວມເຊັ່ນກັນ. ສ່ວນຫຼາຍມາເສັ້ນນີ້ກໍໄປທາງພາກເໜືອ. ກ່ອນອື່ນຕ້ອງມາຮອດຈຸດນີ້ແລ້ວ ບາດນີ້ກໍໃກ້ຈະຮອດມະຫາວິທະຍາໄລແຫ່ງຊາດດົງໂດກ. ນີ້ກໍຈະເປັນສະຖານີບ້ານພັກຊີເກມ. ໂອ້ຍ ມາຫຼາຍເທື່ອແລ້ວກໍບໍ່ຈື່ ແລ້ວໄດ້ດົນແລ້ວບໍ່ໄດ້ມາ ແລ້ວກໍບໍ່ໄດ້ຈື່ສະຖານີເປັນສະຖານີໃດ ມີແຕ່ວ່າອ່ານເບິ່ງຕາມປ້າຍ. ເກດລົດບັນທຶກຍາວໆແລ່ນຜ່ານຢູ່ນີ້ເຕັມ ເປັນທາງຫຼັກຂົນສົ່ງສິນຄ້າ. ຮອດຈຸດສຸດທ້າຍກໍຖືວ່າທາງເບື້ອງໜ້າຈະເປັນສະຖານີດົງໂດກ ເປັນປາຍທາງຈາກຕະຫຼາດເຊົ້າມາຮອດນີ້. ເປັນປາຍທາງມາຮອດນີ້. ໂອ້ ຫຼາຍ ມີຄົນຂຶ້ນຫຼາຍເດ້ ເປັນສາວ ໂອ້ ເຕັມເລີຍ ຄັນນີ້ເຕັມ ແຕ່ວ່າຄຸ້ມຄ່າແຫຼະ. ມາແຕ່ຕະຫຼາດເຊົ້າມາລົງຈຸດນີ້ນີ້ເຕັມເລີຍຜູ້ຄົນ. ຊົມເຊີຍທີ່ວ່າມີຄົນຫັນມາໃຊ້ລົດເມ BRT ຫຼາຍຂຶ້ນຕື່ມ. ຢູ່ທາງເບື້ອງໜ້ານີ້ເປັນ ອັນນ່າ ສີ່ແຍກ ທີ່ວ່າເປັນລັກສະນະສາມແຍກກໍໄດ້ ສີ່ແຍກກໍໄດ້ ເພາະວ່າບາງຄັ້ງທາງເຂົ້າ ມຊ ຫຼືວ່າມະຫາວິທະຍາໄລເພິ່ນປິດປະຕູນີ້ ກໍເລີຍວ່າເປັນສາມແຍກ. ດຽວນີ້ເປັນສີ່ແຍກລະ ເພິ່ນເປີດປະຕູ. ດຽວເຂົ້າໄປນີ້ກໍເປັນເຂົ້າໄປ ອັນນ່າ ເບື້ອງໃນມະຫາວິທະຍາໄລແຫ່ງຊາດດົງໂດກ. ກໍຖືວ່າໃຜຟ້າວກໍໄປກ່ອນ. ເປັນຈັ່ງໃດທ່ານຜູ້ຊົມ ກໍຖືວ່າໄດ້ພາຜູ້ຊົມພຸ້ນແຫຼະ ເດີນທາງມາຕັ້ງແຕ່ໜອງບອນ ຈົນມາຮອດຕໍ່ໜ້າມະຫາວິທະຍາໄລແຫ່ງຊາດດົງໂດກແລ້ວ. ກໍມາຮອດນີ້ ການນຳສະເໜີວິດີໂອຕອນນີ້ຈະຂໍຈົບພຽງເທົ່ານີ້ ພົບກັນໃໝ່ຕອນຕໍ່ໄປ. ຂໍລາ.